ວັນນີ້ທີ່ລໍຄອຍ ພີ່ນ້ອງເອີຍ, ມື້ອື່ນກະຊິເດີນທາງກັບລາວແລ້ວເດີເນາະ. ຄືແບບວ່າລໍຄອຍມາຕັ້ງແບບເປັນເກືອບ 5 ເດືອນພີ່ນ້ອງ, 4 ເດືອນເນາະ ກວ່າຊິໄດ້ແບບວ່າກັບເມືອລາວ ເພື່ອທີ່ຈະ ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ອື່ນກະເປັນວັນທີ່ຈະໄດ້ກັບລາວແລ້ວພີ່ນ້ອງເນາະ. ເປັນແບບວ່າ ເປັນຫຍັງທີ່ແບບວ່າລໍຄອຍມາເກືອບ 5 ເດືອນພີ່ນ້ອງ, 4 ເດືອນປາຍເນາະ. ຄືແບບວ່າເຮົາຊິກັບໄປລາວມື້ອື່ນພີ່ນ້ອງ, ໄປນະຄອນຫຼວງວຽງຈັນເນາະ ເພື່ອທີ່ຈະໄປຮັບ MOU ພີ່ນ້ອງ ຫຼືວ່າບັດອະນຸຍາດທຳງານເນາະ ຢູ່ທີ່ນະຄອນຫຼວງວຽງຈັນເນາະ. ກໍຄືແບບວ່າເຮົາລໍມາຫາ ໂອ້ ເປັນເວລາ 4 ເດືອນເນາະ. ຖ້າເກີດວ່າຜູ້ໃດຕິດຕາມເຮົາ ກໍຊິຮູ້ວ່າເຮົາໄປທ່ຽວໄປຕໍ່ບັດທີ່ສະແກ້ວສອງເທື່ອພີ່ນ້ອງ, ໄປຕໍ່ບັດເພື່ອທີ່ຈະໃຫ້ພາສປອດນີ້ແບບບໍ່ຂາດນະ. ຄືແບບວ່າເປັນຫຍັງທີ່ແບບວ່າເຮັດບັດຕອນນີ້ພີ່ນ້ອງເນາະ, ສຳລັບຄົນລາວເຮັດບັດອະນຸຍາດທຳງານ ບັດ MOU ນີ້ ມັນໃຊ້ເວລາຄ່ອນຂ້າງທີ່ຈະນານພີ່ນ້ອງ. ຂອງເຮົານີ້ກະ 4 ເດືອນພີ່ນ້ອງ, 4 ເດືອນກວ່າເນາະ. ມື້ອື່ນກະຊິໄດ້ເດີນທາງຂຶ້ນໄປນະຄອນຫຼວງວຽງຈັນພີ່ນ້ອງ, ກັບປະເທດລາວ. ເປັນມື້ທີ່ແບບວ່າເຮົາລໍຄອຍເນາະ, ເພາະວ່າມັນແບບວ່າການທີ່ເຮົາບໍ່ມີບັດອະນຸຍາດທຳງານນະພີ່ນ້ອງເນາະ, ເມື່ອກ່ອນເຮົາມີ ແລ້ວທີນີ້ມັນເບິດໄປ, ແລ້ວກໍອີກຢ່າງກໍພາສປອດເຮົານີ້ມັນເບິດອາຍຸເນາະ, ເພາະວ່າພາສປອດຂອງຄົນລາວນີ້ເຂົາໃຫ້ແຄ່ 10 ປີພີ່ນ້ອງ, ກໍເບິດເຫຼັ້ມເນາະ, ກໍຕ້ອງເຮັດເຫຼັ້ມໃໝ່. ເຮົາກໍໄປເຮັດເຫຼັ້ມໃໝ່ ແລ້ວກໍວິ່ງທຳບັດ MOU ເລີຍວ່າຊີ້ນະ. ເມື່ອກ່ອນກໍທຳ MOU ມາຕະຫຼອດເລີຍພີ່ນ້ອງ, ແຕ່ພໍແບບວ່າພາສປອດມັນເບິດອາຍຸ ກໍຕ້ອງແບບວ່າທຳພາສປອດໃໝ່. ກໍເປັນຫຍັງທີ່ແບບວ່າລໍຄອຍມາແບບວ່າຄ່ອນຂ້າງທີ່ຈະນານນັ້ນແຫຼະພີ່ນ້ອງເນາະ. ຫຼາຍຄົນກໍເປັນຄືກັນພີ່ນ້ອງຕອນນີ້ຫາ, ເພາະວ່າເຂົາບອກວ່າຕອນນີ້ສຳລັບຄົນທີ່ເຮັດບັດອະນຸຍາດທຳງານເນາະ MOU ນີ້ ທຸກຄົນກໍລໍປະມານ 4 ເດືອນນະພີ່ນ້ອງ, ເພາະວ່າມັນຄົນເຮັດຫຼາຍຂຶ້ນເນາະ. ກໍແນ່ນອນແຫຼະ ໃຜກໍຢາກຢູ່ໃຫ້ມັນແບບຖືກຕ້ອງຕາມກົດໝາຍ ກົດລະບຽບປະເທດໄທວ່າຊີ້ນະ. ເພາະວ່າການທີ່ເຮົາແບບໄປຕໍ່ບັດເລື້ອຍໆວ່າຊີ້ ມັນກໍເມື່ອຍພີ່ນ້ອງ, ແບບວ່າແປັບດຽວໄປຕໍ່ ແປັບດຽວໄປຕໍ່ວ່າຊີ້ນະ. ດີນະແບບວ່າທາງລັດຖະບານໄທຍັງແບບວ່າໃຫ້ 2 ເດືອນ, ເມື່ອກ່ອນນີ້ໃຫ້ແຄ່ເດືອນດຽວພີ່ນ້ອງ. ກໍພະຍາຍາມແບບວ່າ ສຳລັບຄົນລາວຫຼາຍຄົນເນາະ ທີ່ແບບວ່າເຂົ້າມາທຳງານຢູ່ທີ່ປະເທດໄທພີ່ນ້ອງ, ພະຍາຍາມແບບວ່າທຳບັດ MOU ເນາະ ໃຫ້ຢູ່ໃຫ້ຖືກຕ້ອງຕາມກົດໝາຍ, ເວລາເຮົາເຮັດງານເຮົາຈັ່ງບໍ່ໄດ້ແບບຫຼົບໆຊ້ອນໆວ່າຊີ້ນະ. ເພາະວ່າເຮົາ ຖ້າເກີດວ່າຜູ້ໃດບໍ່ມີບັດ MOU ກໍແບບຢູ່ແບບຫຼົບຊ້ອນ ຢູ່ແບບບໍ່ຖືກຕ້ອງຕາມກົດໝາຍ ມັນກະບໍ່ສະບາຍໃຈເຮົາພີ່ນ້ອງ. ອີກຢ່າງມັນກະບໍ່ຖືກຕ້ອງຕາມກົດໝາຍ ກົດລະບຽບປະເທດໄທວ່າຊີ້ນະ, ຊຶ່ງມັນບໍ່ໄດ້ພີ່ນ້ອງ. ຖ້າເກີດວ່າຜູ້ໃດແບບບໍ່ມີບັດອະນຸຍາດທຳງານ ກະບໍ່ສາມາດທີ່ຈະທຳງານໄດ້ເດີພີ່ນ້ອງ. ຖ້າເປັນພາສປອດເນາະ ກະພະຍາຍາມແບບວ່າແລ່ນບັດ ວິ່ງບັດ ທຳບັດ MOU ພີ່ນ້ອງ, ແຕ່ວ່າມັນກະຊິໃຊ້ເວລາແດ່ ເພາະວ່າຕອນນີ້ຄືຢ່າງເຮົາເວົ້າເນາະ ຄືຂອງເຮົານີ້ ຮູ້ສຶກວ່າເດີນເລື່ອງໄປປະມານ 4 ເດືອນແລ້ວ, ແຕ່ວ່າເພິ່ງແບບຊິໄດ້ຂຶ້ນໄປນະຄອນຫຼວງວຽງຈັນພີ່ນ້ອງ ຢູ່ທີ່ດ່ານໜອງຄາຍ ແລ້ວກະຕວດສຸຂະພາບໃນນັ້ນແຫຼະ, ຕວດສຸຂະພາບນັ້ນແລ້ວປຶບ ຂ້າມໄປຝັ່ງລາວ ແລ້ວກະກັບເຂົ້າມາຝັ່ງໄທ ແລ້ວກະມາຮັບບັດອະນຸຍາດທຳງານຢູ່ທີ່ຝັ່ງໄທ ແລ້ວກະເຂົ້າມາ ກທມ ແລ້ວກະຈົບສິ້ນພີ່ນ້ອງ. ກໍຄືແບບວ່າໃຫ້ຢູ່ຖືກຕ້ອງຕາມກົດໝາຍກົດລະບຽບຂອງປະເທດໄທແບບຊີ້ນະເນາະ. ກະບັດ MOU ຕອນນີ້ມັນກະບໍ່ແພງເໝືອນເມື່ອກ່ອນພີ່ນ້ອງ. ເມື່ອກ່ອນນະ ເມື່ອກ່ອນບັດ MOU ນີ້ມັນລາຄາແບບຄ່ອນຂ້າງທີ່ຈະສູງພີ່ນ້ອງ, ແຕ່ດຽວນີ້ມັນເບັດເສັດມັນແຄ່ 13,000 ເນາະ. ຖາມວ່າຫຼາຍບໍ່ 13,000 ມັນກະຫຼາຍ ແຕ່ວ່າມັນກະຄຸ້ມແຫຼະພີ່ນ້ອງ, ເພາະວ່າ 13,000 ມັນກະໃຫ້ເວລາເຮົາປະມານ 4 ປີເນາະ, 4 ປີເຮົາກະຕັ້ງໃຈຫາເງິນ ຕັ້ງໃຈເກັບເງິນເຮົາ ມັນກະໂອເຄເດ້. ປະມານ 4 ປີພີ່ນ້ອງ, 2 ປີຕໍ່ຄັ້ງໜຶ່ງເນາະ, 2 ປີເຮົາກະໄປຕໍ່ອີກຄັ້ງໜຶ່ງ, ອີກ 2 ປີກະເບິດແບບຊີ້ນະ. ກະນັ້ນແຫຼະພີ່ນ້ອງ, ກະນັ້ນລະ ກະພະຍາຍາມແບບວ່າເຮັດໃຫ້ມັນຖືກຕ້ອງເນາະ, ເພາະວ່າເຮົາຊິໄດ້ຢູ່ແບບສະບາຍໃຈເດ້, ເຮັດບັດເຮັດງານເຮັດຫຍັງແບບຊີ້ ເຮົາບໍ່ຕ້ອງລະແວງວ່າເຮົາມາຢູ່ແບບຜິດກົດໝາຍແບບຊີ້ນະ. ເພາະວ່າຄົນບ້ານນອກອະເນາະ ສ່ວນຫຼາຍກໍຊິແບບເຂົ້າມາຫາເງິນຢູ່ທີ່ປະເທດໄທຫຼາຍ, ເພາະວ່າຄືຢ່າງເຮົາເວົ້າຫຼາຍໆຄລິບທີ່ຜ່ານມາພີ່ນ້ອງ, ເພາະວ່າຄົນລາວເອງອະ ຖ້າເກີດວ່າຊິໄປປະເທດອື່ນ ໂດຍທີ່ບໍ່ແມ່ນປະເທດໄທນີ້ ມັນກະໃຊ້ເງິນໃຊ້ທອງ ແລ້ວກະໃຊ້ຫຼາຍສິ່ງຫຼາຍຢ່າງພີ່ນ້ອງ, ການຮຽນພາສາໂນ່ນນີ້ນັ້ນແບບຊີ້ນະ, ມັນໃຊ້ຫຼາຍຢ່າງພີ່ນ້ອງ. ດີແດ່ແຕ່ມາໄທເຮົາແບບວ່າບໍ່ຕ້ອງໃຊ້ຫຍັງມາກມາຍ, ຢ່າງເຊັ່ນພາສາກໍບໍ່ຕ້ອງຮຽນ ບໍ່ຕ້ອງຫຍັງ, ມາກໍຢູ່ໄດ້ແບບສະດວກສະບາຍພີ່ນ້ອງ, ແຕ່ວ່າຂໍແຕ່ວ່າໃຫ້ຢູ່ໃຫ້ຖືກຕ້ອງຕາມກົດລະບຽບກົດໝາຍພີ່ນ້ອງເນາະ. ຄືເຮົາລະ ເຮົາກະ ທີ່ຜ່ານມາເຮົາກະຢູ່ໃຫ້ແບບ ຢູ່ຖືກຕ້ອງຕະຫຼອດນະພີ່ນ້ອງ, ແຕ່ພໍມັນເບິດ ເຮົາກໍຕ້ອງເຮັດໃໝ່ແບບຊີ້ນະ. ແຕ່ວ່າເຮົາເຮັດໃໝ່ນີ້ ເຮົາກໍຕ້ອງທຳໃຈໜ້ອຍໜຶ່ງ ເພາະວ່າມັນໃຊ້ເວລາພີ່ນ້ອງ, ມັນໃຊ້ເວລາ ຄ່ອນຂ້າງທີ່ຈະຫຼາຍເດືອນເນາະ. ຕອນນັ້ນ ເມື່ອກ່ອນນະເນາະ, ເມື່ອກ່ອນມັນໃຊ້ເວລາແຄ່ເດືອນກວ່າໆ ມັນກໍສາມາດທີ່ຈະຂຶ້ນວຽງໄດ້ແລ້ວເນາະ, ໄປສາມາດທີ່ຈະໄປຮັບບັດ MOU ໄດ້ແລ້ວແບບຊີ້ນະ. ແຕ່ປັດຈຸບັນນີ້ມັນກະໃຊ້ເວລາປະມານ4-5 ເດືອນພີ່ນ້ອງເນາະ, ບາງຄົນກະ5 ເດືອນກະມີ, ກະແລ້ວແຕ່ແບບວ່າເຮົາຊິໄດ້ໄປມື້ໃດແບບຊີ້ນະ. ເພາະວ່າ ພໍເຮົາແລ່ນເລື່ອງໄປປຶບນີ້ເນາະ, ທາງບໍລິສັດ ໄອ້ ຢູ່ທີ່ຝັ່ງໄທ ຫຼືວ່າຄົນໄທນີ້ກໍຊິແຈ້ງເຮົາວ່າເຮົາຊິໄດ້ຂຶ້ນມື້ໃດມື້ໃດແບບຊີ້ເນາະ. ແຕ່ວ່າຂອງເຮົາກໍມື້ວານນີ້ເຂົາເຈົ້າແຈ້ງມາແລ້ວວ່າຊິໄດ້ຂຶ້ນມື້ອື່ນ, ຊິໄດ້ໄປທຳບັດ MOU ມື້ອື່ນເດີ. ເຮົາກໍຕ້ອງຕຽມໂຕ ຊິຂຶ້ນໄປວຽງຈັນ ເພື່ອທີ່ຈະແບບໄປຮັບບັດ MOU ແບບຊີ້ນະ. ກໍນັ້ນແຫຼະພີ່ນ້ອງ, ກໍພະຍາຍາມແບບວ່າຢູ່ໃຫ້ຖືກຕ້ອງຕາມກົດໝາຍເນາະ. ກະເສຍເງິນອີກແລ້ວພີ່ນ້ອງ ເສຍເງິນອີກແລ້ວພີ່ນ້ອງເອີຍເນາະ. ແຕ່ວ່າເຮົາກໍຟັງເບິ່ງວ່າ ຄືຈະວ່າແບບໄດ້ຍິນວ່າເຈົ້ານາຍເພິ່ນກໍຊິຊ່ອຍເຄິ່ງໜຶ່ງນີ້ແຫຼະ ປະມານນີ້ແຫຼະພີ່ນ້ອງ. ແຕ່ວ່າກໍຟັງເບິ່ງວ່າ ບໍ່ແນ່ໃຈວ່າເປັນຈັ່ງໃດແບບຊີ້ນະ, ແຕ່ວ່າກໍລໍຟັງເບິ່ງ ແບບເຮົາເຮັດບັດເຮັດຫຍັງແລ້ວມາ ເຮົາກໍຊິຮູ້ວ່າ ເພິ່ນຊິຊ່ອຍເຮົາເທົ່າໃດແບບຊີ້ນະ. ກໍດີພີ່ນ້ອງເນາະ ເພາະວ່າບາງບ່ອນກໍ ເຈົ້ານາຍຊ່ອຍເຄິ່ງໜຶ່ງ ແຕ່ວ່າບາງບ່ອນກະເຮົາອອກເອງວ່າຊີ້ນະ ແລ້ວແຕ່ບາງບ່ອນບາງທີ່ມັນກະບໍ່ຄືກັນພີ່ນ້ອງ. ເພາະວ່າມັນເປັນຂອງເຮົາເນາະ ກະແນ່ນອນແຫຼະ ສິ່ງທີ່ເຈົ້ານາຍອອກຊ່ອຍກະຄືແບບນ້ຳຈິດນ້ຳໃຈ ຫຼືວ່າເພິ່ນເຫັນອົກເຫັນໃຈເຮົາວ່າຊີ້ນະ ເພາະວ່າມັນເປັນທຸລະຂອງເຮົາເດ້ ເຮົາແບບວ່າມາອາໄສບ້ານເມືອງຄົນອື່ນ ຫຼືວ່າມາເຮັດງານວ່າຊີ້ ເຮົາກະຕ້ອງ ເຮັດບັດເຮັດເບີໃຫ້ມັນຖືກຕ້ອງຫັ້ນນະພີ່ນ້ອງ. ສ່ວນທີ່ວ່າ ເຈົ້ານາຍເພິ່ນຊິອອກຊ່ອຍເຮົາບໍ່ ນີ້ກະຂຶ້ນຢູ່ກັບແບບວ່າ ນ້ຳຈິດນ້ຳໃຈເພິ່ນ ແລ້ວກະຄວາມເຫັນໃຈເພິ່ນວ່າ ເພິ່ນຊິເຫັນໃຈເຮົາບໍ່ ເປັນຈັ່ງຊີ້ ເພິ່ນກະຊິອອກຊ່ອຍເຮົາວ່າຊີ້ນະ. ຖ້າຜູ້ໃດແບບວ່າເຈົ້ານາຍອອກຊ່ອຍກະດີພີ່ນ້ອງເນາະ ມັນກະແບ່ງເບົາແບບວ່າ ຄ່າໃຊ້ຈ່າຍເຮົາໄປອີກ ເພາະວ່າມັນກະ13,000 ມັນກະຫຼາຍເດ້ພີ່ນ້ອງ 13,000 ເນາະ. ຖ້າເກີດວ່າອອກຄົນລະເຄິ່ງກັບເຈົ້ານາຍກະດີເນາະ ເພາະວ່າມັນກະມີແບບວ່າຫຼາຍຄົນຢູ່ທີ່ແບບວ່າ ເຈົ້ານາຍອອກຊ່ອຍແບບຊີ້ນະ ອອກຄົນລະເຄິ່ງແບບຊີ້ນະ ແຕ່ບາງຄົນກະອາດຈະແບບອອກແບບອອກເອງແບບຊີ້ນະ ກໍແລ້ວແຕ່ບາງບ່ອນບາງທີ່ ຄືຢ່າງເຮົາເວົ້າແຫຼະ ບາງບ່ອນກໍອາດຈະອອກເອງ ບາງບ່ອນອາດຈະແບບເຈົ້ານາຍອອກໃຫ້ແບບຊີ້ເນາະ. ຖ້າຜູ້ໃດແບບເຈົ້ານາຍອອກໃຫ້ກໍດີພີ່ນ້ອງ ຂອງເຮົານີ້ກໍບໍ່ຮູ້ວ່າເພິ່ນຊິອອກຊ່ອຍບໍ່ ແຕ່ວ່າເຮົາກໍແລ້ວແຕ່ເພິ່ນເນາະ ອອກຊ່ອຍກໍດີ ບໍ່ອອກຊ່ອຍເຮົາກໍບໍ່ເປັນຫຍັງ ເພາະວ່າມັນເປັນບັດຂອງເຮົາອະເນາະ ເຮົາແບບວ່າເຮົາຢາກໃຫ້ຢູ່ໃຫ້ຖືກຕ້ອງຕາມກົດລະບຽບກົດໝາຍແບບຊີ້ນະ ແລ້ວກໍເວລາເຮົາໄປຫັ້ນໄປນີ້ ແລ້ວກໍເວລາ ເຮັດງານເຮັດຫຍັງ ເຮົາກໍບໍ່ຕ້ອງລະແວງອີ່ຫຍັງແບບຊີ້ນະພີ່ນ້ອງ. ແລ້ວກໍ ສົມມຸດວ່າເຮົາກັບບ້ານກັບຫຍັງ ຫຼືວ່າແບບເຮົາກໍບໍ່ຕ້ອງໄປຕໍ່ໄປຫຍັງແບບຊີ້ນະ. ຖ້າເກີດວ່າ ເຮົາບໍ່ມີບັດ ເຮົາກໍຕ້ອງໄປຕໍ່ບັດ ພາສະປອດແບບຊີ້ນະ. ແຕ່ວ່າເຮົາກໍເຊື່ອວ່າຫຼາຍໆຄົນນະພີ່ນ້ອງ ກໍຢາກຢູ່ໃຫ້ຖືກຕ້ອງຕາມກົດໝາຍກົດລະບຽບເນາະ. ແລ້ວກໍໃນປັດຈຸບັນນີ້ ຄົນໄປຕໍ່ບັດຢູ່ສະແກ້ວ ຮູ້ສຶກວ່າມັນໜ້ອຍ ເໝືອນ ສະໄໝກ່ອນເຂົາບອກວ່າຫຼາຍໆຄົນໄປຕໍ່ຫຼາຍເນາະ ແຕ່ດຽວນີ້ຫະ ມັນໜ້ອຍ ເພາະວ່າຄົນເຮັດບັດ MOU ຫຼາຍພີ່ນ້ອງ. ແລ້ວກະຄົນທີ່ໄປຕໍ່ຫະ ເຂົາອາດຈະລໍເໝືອນເຮົາແຫຼະ ແບບລໍທີ່ຈະຂຶ້ນໄປວຽງຈັນແບບຊີ້ນະ ເພື່ອທີ່ຈະໄປຮັບບັດອະນຸຍາດທຳງານແບບຊີ້ນະ. ສ່ວນຫຼາຍດຽວນີ້ຄົນຊິເຮັດບັດອະນຸຍາດທຳງານຄ່ອນຂ້າງທີ່ຈະຫຼາຍພີ່ນ້ອງ ແຕ່ວ່າມັນພຽງແຕ່ວ່າມັນລໍນານສ່ຳນັ້ນເນາະ ເຂົາກໍຕ້ອງໄປຕໍ່ຖ້າ ຄືເຮົາແຫຼະ ເຮົາກໍຕ້ອງໄປຕໍ່ລໍ ຕໍ່ລໍ ເພາະວ່າບໍ່ໃຫ້ບັດເຮົາຂາດເດ້ ເຮົາກໍຕ້ອງໄປສະແກ້ວເນາະ. ຖ້າຜູ້ໃດຕິດຕາມເຮົາກໍຄືຢ່າງທີ່ເຮົາເວົ້າ ຄືເຫັນແບບວ່າເຮົາໄປຕໍ່ບັດຢູ່ສະແກ້ວ ກໍຢ້ານແບບວ່າ ພາສະປອດຂາດ ເຮົາກໍຕ້ອງໄປຕໍ່ໄວ້ແບບຊີ້ຫັ້ນນະພີ່ນ້ອງ. ຕອນນີ້ມັນກະ ຄົນກໍແບບວ່າເຮັດຄ່ອນຂ້າງທີ່ຈະຫຼາຍ ຄືຢ່າງເຮົາເວົ້າ ມັນລາຄາບໍ່ຄ່ອຍແພງແລ້ວຕອນນີ້. ເມື່ອກ່ອນມັນ17,000 18,000 ພີ່ນ້ອງ ການເຮັດບັດ MOU ເນາະ ແຕ່ດຽວນີ້ມັນ13,000 ເພາະວ່າມັນມີຫຼາຍບໍລິສັດທີ່ແບບວ່າເຮັດ ກ່ຽວກັບໄອ້ບັດ MOU ແບບຊີ້ນະ ກໍເລີຍເຮັດໃຫ້ລາຄາມັນແບບຊອບລົງ ແລ້ວກໍລາຄາມັນໜ້ອຍລົງແບບຊີ້ນະ. ກໍດີເດ້ພີ່ນ້ອງເນາະ 13,000 ກໍ ເດືອນໜຶ່ງ 2 ເດືອນເຮົາກໍໄດ້ແລ້ວເນາະ ເພາະວ່າເຮົາກໍ ເກັບແບບວ່າເຮັດບັດແບບຊີ້ຫັ້ນນະ. ຄືເຮົາເອງ ຖ້າເກີດວ່າເຮົາແບບ ເຮົາຈ່າຍຄົນດຽວ ເຮົາກໍປະມານເດືອນໜຶ່ງ ເຮົາອາດຈະພໍເນາະ ບໍ່ເດືອນໜຶ່ງກໍ2 ເດືອນ ປະມານນີ້ແຫຼະພີ່ນ້ອງ. ເພາະວ່າຄືຢ່າງເຮົາເວົ້າເນາະ ເຮົາກໍຕ້ອງແບບວ່າ ສົ່ງໃຫ້ລູກນຳແບບຊີ້ນະ ແລ້ວກໍຕ້ອງມາຈ່າຍຄ່າບັດນຳແບບຊີ້ນະ. ກະນັ້ນແຫຼະພີ່ນ້ອງ ກະເຮັດແລ້ວ ແລ້ວກະແລ້ວເນາະ ກະສູ້ໆເນາະ ເປັນກຳລັງໃຈໃຫ້ສຳລັບຄົນທີ່ມາຂາຍແຮງຢູ່ທີ່ປະເທດໄທເນາະ ກະສູ້ໆ ຕັ້ງໃຈທຳງານ ຕັ້ງໃຈຫາເງິນພີ່ນ້ອງ. ເງິນຄືທຸກຢ່າງໃນໂລກປັດຈຸບັນນີ້. ຕອນນີ້ເຮົາກະຊິເດີນທາງໄປທຳງານແລ້ວ ກະຂອບຄຸນພີ່ນ້ອງຫຼາຍໆເນາະ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ມື້ອື່ນກະຊິເດີນທາງໄປນະຄອນຫຼວງວຽງຈັນພີ່ນ້ອງ ພໍ້ກັນຄລິບໜ້າ. ສະບາຍດີ ສະຫວັດດີຄັບຜົມ.